ບຸນນັ້ນໝາຍເຖິງຄວາມດີໃຈ, ຄວາມອີ່ມໃຈ, ຄວາມສຸກໃຈ ທີ່ເຮົາໄດ້ສ້າງນ້ຳທຳບຸນ, ທີ່ເຮົາໄດ້ສ້າງຄຸນງາມຄວາມດີ. ນີ້ຄືບຸນ. ຢ່າງເຮົາໄດ້ໃຫ້ຖວາຍທານ, ຢ່າງເຮົາໄດ້ສະມາທານສິນ, ເຮົາໄດ້ເວົ້າດີຕໍ່ກັນ, ເຮັດດີຕໍ່ກັນ, ອັນນີ້ເປັນບຸນ. ດີໃຈອີ່ມໃຈນັ້ນເປັນບຸນ. ນີ້ ແຕ່ວ່າຍັງບໍ່ທັນເປັນກຸສົນໃດ. ຈະເປັນກຸສົນກໍຕໍ່ເມື່ອເຮົາສະຫຼຽວສະຫຼາດ, ເຮົາສະຫຼາດໃນການສ້າງຄຸນງາມຄວາມດີ. ນີ້ ເຮົາສະຫຼາດໃນການເຮັດດີ, ສະຫຼາດໃນການໃຫ້ທານ, ສະຫຼາດໃນການຮັກສາສິນ, ສະຫຼາດໃນການປ່ອນບາບ. ນີ້ ຈຶ່ງຈະເປັນກຸສົນ. ນີ້ ເພາະສະນັ້ນນີ້ ເຮົາໃຫ້ທານກໍໃຫ້ມັນໄດ້ທັງບຸນທັງກຸສົນ, ຄືໄດ້ທັງຄວາມອີ່ມໃຈ ແລະ ໄດ້ທັງປັນຍາ. ກໍເລີຍຊິມາເວົ້າເລື່ອງໜຶ່ງໃຫ້ເຮົາຟັງເດີ ເລື່ອງຂອງຄຳວ່າກອງບຸນ. ຟັງເດີ ແຕ່ເຈົ້າຄິດເຫັນກອງບຸນນີ້ ມັນຊິເປັນຮູບຮ່າງແນວໃດນະ? ຈັນສິງ ເອົາຖາມຈັນສິງກ່ອນ. ຄຳວ່າກອງບຸນນີ້ມັນຊິເປັນແນວໃດ? ຮູ້ຈັກ. ເຫັນບໍ່? ຖາມເພິ່ນ ມັນກໍບໍ່ຮູ້ເລີຍ ແຕ່ວ່າ ໂອ້ຍ ສຸດຍອດແລ້ວນີ້ນະ. ອັນນີ້ກໍບໍ່ຖືກນະ ອັນນີ້ກໍບໍ່ແມ່ນນະ ແລ້ວລະ. ແຕ່ວ່າຍັງບໍ່ຖາມ ຊິແມ່ນບໍ່ຮູ້ດອກເພິ່ນ. ບໍ່ສຳບາຍ ມັນມີຈັກເດ້. ນີ້ ກອງບຸນທີ່ເຮົາມັກເຫັນກັນກໍຈະມີເມັງ ແມ່ນບໍ່? ມີເມັງ ມີເສື່ອ ມີໝອນ ມີຜາດ ມີຜ້າໄຕ ມີຂັນໝາກເປັງ ມີຜັກ ມີຕົ້ນ ມີຫຍັງເຕັມຢູ່ໃນຫັ້ນ. ນັ້ນຄືກອງບຸນແມ່ນບໍ່? ບໍ່ແມ່ນວ່າບໍ່ຖືກໃດ໋ ອັນນັ້ນກໍຖືກຢູ່ ແຕ່ວ່າກອງບຸນອັນນັ້ນ ມັນຍັງເປັນກອງບຸນທີ່ທຳມະດາ ທຳມະດາ. ກໍເປັນບຸນຄືກັນ. ບາງຄົນເຂົາກໍເອີ້ນກອງແຈກ, ບາງຄົນກໍເອີ້ນກອງອັດຖະ, ບາງຄົນກໍເອີ້ນກອງບຸນ. ໄອ້ກອງອັນນັ້ນນະ ແລ້ວແຕ່ຄົນຊິເອີ້ນ, ເອີ້ນກອງບົດກໍແມ່ນ, ເອີ້ນກອງບັງກໍແມ່ນ, ແຕ່ເຈົ້າຜູ້ກໍເລີຍເຮັດເປັນ. ແຕ່ວ່າມີກອງບຸນຢູ່ຊະນິດໜຶ່ງ ທີ່ພະພຸດທະເຈົ້າເຮົາເພິ່ນສັນເສີນແທ້ໆ ແລ້ວກໍເປັນເຫດນຳພວກເຮົາທັງຫຼາຍໄປສູ່ສຸຄະຕິໂລກສະຫວັນໄດ້ງ່າຍ, ໄປເກີດໃນສະຫວັນໄດ້ງ່າຍໆ. ຟັງເດີ ກໍແປດຢ່າງຄືກັນເດ້ ແປດຢ່າງຄືກັນ. ຊິເວົ້າກອງບຸນແປດຢ່າງນີ້ກ່ອນ. ແປດຢ່າງຄືກັນ. ອັນທີໜຶ່ງນະ ເພິ່ນເອີ້ນວ່າກອງບຸນຄືພະພຸດທະເຈົ້າ. ໂຕທີສອງ ກອງບຸນຄືພະທຳ. ໂຕທີສາມ ກອງບຸນຄືພະສົງ. ອີກຫ້າກອງສຸດທ້າຍກໍຄືສິນຫ້າ ທີ່ເຮົາເອົາໄປເມື່ອກີ້ນີ້. ອັນນີ້ເພິ່ນເອີ້ນສາຍທາງຂອງບຸນ ຄືສາຍນ້ຳຂອງບຸນ ຄືບໍ່ຂອງບຸນ. ຜູ້ໃດມີແລ້ວ ຄົນນັ້ນຊື່ວ່າມີກອງບຸນໃຫຍ່ຕັ້ງໂຈໂກຢູ່ໃນຫົວໃຈ. ນີ້ເຫັນບໍ່ ເພິ່ນ ເວລາເພິ່ນໃຫ້ສິນ ເພິ່ນຈຶ່ງບອກໃຫ້ຖ້າເຮົາເວົ້າດັງໆ ບໍ່ຕ້ອງອາຍ. ພຸດທັງກໍພຸດທັງໂລດແມ່. ໂອ້ຍ ມັນບໍ່ໄດ້ຍິນແລ້ວ. ການປະຕິບັດທຳນະ ຕ້ອງອອກມາຈາກໃຈ ສື່ອອກມາທາງວາຈາ. ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ນະ. ເອີ່ຍອອກມາທາງວາຈາແລ້ວ ສື່ອອກມາທາງກາຍ ດ້ວຍການນົບ ການຂາບ ການໄຫວ້. ເຮົາຈຶ່ງວ່າເຮັດດ້ວຍກາຍ ວາຈາ ໃຈ. ກາເຍນະ ວາຈານະ ວະເຈຕະສະວາ ເຮົາກໍເວົ້າຢູ່ເວລາເຮົາຄາລະວະ ດ້ວຍກາຍກໍດີ ດ້ວຍວາຈາກໍດີ ດ້ວຍໃຈກໍດີ ເຮັດໃຫ້ມັນຄົບ ອອກຈາກໃຈ ສູ່ວາຈາ ສູ່ການຂາບການໄຫວ້. ກອງບຸນແປດກອງໃຫຍ່ໆ ອັນນີ້ນະ ຢ່າພາກັນປະ. ໄປໃສໄປ ໄຮ່ໄປນາໄປຮົ້ວໄປສວນກໍຢ່າປະ. ສິນຫ້າ ຖ້າເຈົ້າອາດຊິເຮັດບໍ່ໄດ້ທຸກຂໍ້ ແຕ່ວ່າກໍໃຫ້ມັນມີຂໍ້ໃດຂໍ້ໜຶ່ງທີ່ເຮົາເຮັດໄດ້. ໄວສະລຸ້ນນີ້ກໍເອົາ ຕັ້ງໃຈວ່າຊິບໍ່ດື່ມສິ່ງເສບຕິດກໍໄດ້. ນີ້ ພວກພໍ່ລູກພໍ່ເມຍ ບໍ່ດື່ມສິ່ງເສບຕິດອີ່ຫຍັງ ກະທ່ອມ ຢາມ້າ ຄໍລາເຈນ ໝູ່ນີ້ ອັນນີ້ເລີຍຜິດສິນເດ້ນະ ສິນຫ້າເດ້ນັ້ນນະ. ເຮົາບໍ່ແມ່ນວ່າເຫຼົ້າຢ່າງດຽວເດ້ ສິ່ງເສບຕິດທີ່ເຮັດໃຫ້ເຮົາຂາດສະຕິ ອັນນັ້ນເຂົາເອີ້ນ ສຸຣາເມຣະຍະມັດຊະປະມາທັດຖາ ສິ່ງເສບຕິດທີ່ເຮັດໃຫ້ເຮົານັ້ນຂາດສະຕິ. ຂາດສະຕິມາແຮງໆນີ້ ໂອ້ຍ ມັນເຫັນຄົນກາຍເປັນງົວກໍມີເດ້. ເຫັນຢ່າງຢູ່ໃນເມືອງນະ ພວກເສບຢາມ້າແຮງໆ ເຫັນພໍ່ຕົວເອງເປັນຕຳຫຼວດແມ ແມ່ນປຸກເຕີນປຸກເຕີນ ຢ້ານຕຳຫຼວດຈັບນະ. ແນ່ ເປັນນັ້ນເດ້ ເຂົາເອີ້ນວ່າມັນເຮັດໃຫ້ຂາດສະຕິ. ເພາະສະນັ້ນ ກອງບຸນຫ້າກອງນີ້ ພາກັນເອົາໃຈໃສ່ ໃຫ້ເຖິງພະພຸດ ເຖິງພະທຳ ເຖິງພະສົງ ແລະ ເປັນກອງບຸນທີ່ບໍ່ໄດ້ສ້າງຍາກຈັກດີ້ ບໍ່ໄດ້ເສຍເງິນພວກນີ້ ແລ້ວກໍເຮັດໄດ້ຢູ່ຕະຫຼອດ. ໄອ້ກອງບຸນພວກນີ້ນີ້ ຍັງຍາກແດ່ຢູ່ເດ້ ຍັງຍາກແດ່ ເຮົາຕ້ອງໄດ້ໄປຫາ. ຢ່າງເຫັດນີ້ ບໍ່ແມ່ນວ່າຢູ່ໆ ມັນຊິມາໂຜ່ຢູ່ໃນຕະຫຼາດເຮືອນເດ້ ຕ້ອງໄດ້ໄປຫາຢູ່ປ່າ. ໜໍ່ໄມ້ຄືກັນ ບໍ່ແມ່ນຢູ່ໆ ຊິມາໂຜ່ຢູ່ໃນຊານເຂົາເຈົ້າ ບໍ່ໄດ້ແມ່ນເດ້ ຕ້ອງໄດ້ໄປຫາ. ແຕ່ວ່າການເຖິງພະພຸດ ພະທຳ ພະສົງ ບໍ່ໄດ້ໄປໃສ ຂໍໃຫ້ໃຈເຮົາຢູ່ນີ້ ໄດ້ບຸນຫຼາຍ. ອັນນີ້ຊິເລົ່າເລື່ອງໜຶ່ງໃຫ້ເຮົາຟັງເນາະ. ໃນສະໄໝພຸດທະການ ມັນມີລູກຊາຍເສດຖີຜູ້ໜຶ່ງ ພໍ່ນັ້ນຂີ້ຖີ່ ຂີ້ຖີ່. ລູກຊາຍ 14 15 ປີນີ້ໃຫຍ່ມາແລ້ວ ແລະ ເປັນໂລກຂີ້ໝາກເຫຼືອງ ກິນເຂົ້າບໍ່ແຊບ ໂຕເຫຼືອງຈ່ອຍລົງ ຄົນກໍຊິ 13 14 ສ່ຳນີ້ແຫຼະ ສ່ຳຊຽງເຮົານີ້ 13 14 ປີນີ້. ບາດນີ້ຜູ້ເປັນພໍ່ນີ້ເຮັດແນວໃດນໍ? ກໍໄປຖາມໝໍພື້ນເມືອງນະ ໄປຖາມໝໍສະໝຸນໄພນະ ໄປຖາມ ໂອ້ຍ ລູກຂ້ອຍນີ້ນາ ມັນເປັນໂລກ ມັນຊິເອົາຫຍັງນໍມາປົວມາຮັກສານີ້ນະ. ຜູ້ເປັນໝໍພື້ນເມືອງກໍບອກຢາໃຫ້ ໃຫ້ເຈົ້າໄປເອົາຮາກອັນນີ້ເດີ ໄປເອົາໃບອັນນີ້ເດີ ມາຕົ້ມ ມາຕົ້ມມາໃຫ້ກິນ. ເພິ່ນກໍໄປແລ້ວ ເພິ່ນກໍບໍ່ແມ່ນໝໍທີ່ແທ້ ບໍ່ຮູ້ປະລິມານ ບໍ່ຮູ້ການປະສົມຢານະ. ມາປົວຜິດແດ່ຖືກແດ່ ລູກຊາຍກໍແຮ່ງຊຸດລົງ ຊຸດລົງ ໂຊລົງ ໂຊລົງ. ນີ້ ບາດນີ້ຮູ້ວ່າລູກຊາຍຕົວເອງຊິຕາຍແລ້ວ ບໍ່ລອດແລ້ວ. ບາດນີ້ກໍຍັງອັນນັ້ນຢູ່ເດ້ນະ ຍັງຫ່ວງຊັບຢູ່. ໂອ້ຍ ເຮັດແນວໃດເນາະ ຄົນມາຢ້ຽມລູກຢ້ຽມຫຼານເຮົານີ້ ເຂົາເຈົ້າຊິມາເຫັນເງິນເຫັນຄຳເຕັມຢູ່ໃນເຮືອນເຮົາ ຊິເຮັດແນວໃດເນາະ? ກໍເອົາລູກຊາຍອອກໄປໄວ້ຂ້າງນອກ ແບບຊານແບບນັ້ນນະ. ນີ້ ໃຫ້ລູກຊາຍໄປນອນຢູ່ຫັ້ນ ນີ້ຫັ້ນນະ. ບາດນີ້ລູກນະໃກ້ຊິຕາຍ ພະພຸດທະເຈົ້າເພິ່ນນັ່ງຢູ່ວັດພະເຊຕະວັນ ເພິ່ນມີຍານ ບໍ່ແມ່ນຍານຕົວເອງເດ້ ມີຮູ້ທາງໃນນະ. ເຂົາເວົ້າຍານມັນອອກ ເພິ່ນຊິບໍ່ເຂົ້າໃຈ. ຮູ້ທາງໃນວ່າ ມື້ນີ້ເຮົາຊິໄປໂຜດໃຜນະ ມື້ນີ້ເຮົາຊິໄປໂຜດໃຜ ເຮົາຊິໄປຊ່ອຍໃຜ. ແລ້ວໄປເຫັນຊະ ໂອ້ ໝໍນ້ອຍອັນນີ້ ເຮົາຄວນໄປໂຜດໝໍນ້ອຍອັນນີ້ ເຮົາຈະໄດ້ໂຜດພໍ່ລາວນະ ວ່າຊັ້ນ. ກໍພາຕື່ນເຊົ້າມາກໍພາພະສົງຍ່າງໄປເປັນແຖວ ໄປຜ່ານເຮືອນລາວນີ້ ພະພຸດທະເຈົ້າເພິ່ນຈະມີລັດສະໝີຮຸ່ງແສງ ກໍລັດສະໝີແບບບໍ່ເຂົ້າໃຈແຫຼະ. ປຸງໄປ. ໝໍນ້ອຍນີ້ເຫັນແມ່ກໍເກີດສັດທາ ເກີດສັດທາແລ້ວ ຄິດໃນໃຈວ່າ ໂອ້ຍ ພໍ່ເຮົານີ້ກໍຂີ້ຖີ່ແທ້ໆ ຢາກລົງໄປວັດກໍຢ້ານໄປເປືອງເງິນ ຢາກໄປໃສ່ບາດກໍຢ້ານແຕ່ເປືອງເຂົ້າ ເປືອງເງິນ. ໂອ້ຍ ເຮົານີ້ເສຍດາຍເດ້ ບໍ່ໄດ້ໃສ່ບາດຈັກເທື່ອຕັ້ງແຕ່ເກີດມາ ບໍ່ໄດ້ຄ້ຳຈັງຫັນຈັງເພນຈັກເທື່ອນີ້. ກໍເລີຍຕັ້ງຈິດອະທິຖານວ່າ ໂອ້ຍ ສາທຸເດີ ຜູ້ຂ້າບໍ່ໄດ້ໃສ່ບາດ ບໍ່ໄດ້ບໍລິຈາກທານຈັກເທື່ອແຕ່ເກີດມານີ້ ແຕ່ວ່າຜູ້ຂ້າຂໍເຖິງພະພຸດ ພະທຳ ພະສົງເດີ. ແລ້ວກໍເວົ້າ ຍົກມືຂຶ້ນ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ. ຜູ້ຂ້າຂໍເອົາພະພຸດທະເຈົ້າເປັນທີ່ເພິ່ງເດີ ເອົາພະທຳເປັນທີ່ເພິ່ງເດີ ເອົາພະສົງເປັນທີ່ເພິ່ງເດີ. ຊ່ຳນີ້ ບາງຄົນຍາດໂຍມ ລາວກໍໃຈຂາດປັບ ເບິ່ງດູ ໃຈຂາດປັບ ໄປເກີດປຸບໂລດຢູ່ສະຫວັນຊັ້ນດາວະດຶງ. ນີ້ ຢ່າໄປຄິດວ່າຫຼິ້ນໆໃດ. ບາດນີ້ເພິ່ນນັ້ນກໍເອົາອັນນັ້ນແຫຼະ ທີ່ຜູ້ເປັນເສດຖີນີ້ກໍເອົາລູກຊາຍໄປຝັງ ໄປຝັງ ໄປຈູດ ໄປເຜົາ ໄປເຜົາຢູ່ປ່າຊ້າ ເຮັດເຮືອນຫຼັງງາມໃຫ້ຢູ່ປ່າຊ້ານັ້ນ. ດຽວນີ້ໄດ້ສະຫຼະຄວາມຂີ້ຖີ່ອອກໄດ້ແລ້ວໜ້ອຍໜຶ່ງ ໃຫ້ເຮັດເຮືອນຫຼັງບັກໃຫຍ່ໃຫ້ຢູ່ປ່າຊ້ານະ. ແລ້ວກໍແຕ່ມື້ແຕ່ລະເວັນກໍເອົາອາຫານແດ່ໄປໃຫ້ລູກໃຫ້ຫຼານ ແລ້ວກໍໄປໄຫ້ຢູ່ໃນຫັ້ນແຫຼະ. ໂອ້ຍ ບັກຫຼ້າເອີຍ ມາກິນເຂົ້າເດີ ບັກຫຳເອີຍ ມາກິນເຂົ້າມາກິນນ້ຳເດີ ພໍ່ເອົາອາຫານແຊບໆມາໃຫ້ແລ້ວ. ນີ້ ໄຫ້ຢູ່ຈັ່ງຊັ້ນລະ ບາດນີ້ລູກຊາຍທີ່ໄປເກີດຢູ່ໃນສະຫວັນຊັ້ນດາວະດຶງແນມເຫັນ ເຂົາເຈົ້າມີຕາທິບ ພວກເທວະດາ ແນມເຫັນວ່າ ໂອ້ຍ ພໍ່ເຮົານີ້ມັນຄືມາປຶກຕາຍແທ້ເນາະ ຕາຍແທ້. ສະໄໝເຮົາຢູ່ມີຊີວິດ ມັນຄືບໍ່ເຫັນລ້ຽງເກືອໃຫ້ມັນດີ, ບາດເຮົາຕາຍແລ້ວ ທຳທ່າມາຮັກ ທຳທ່າມາຄິດຮອດ. ນີ້ ລາວກໍຫາຍແວັບລົງມາ ແປງໂຕໃຫ້ເປັນຄືກັນກັບລູກຊາຍເພິ່ນນັ້ນແຫຼະ. ຫາຍແວັບລົງມາຢູ່ໃກ້ໆໝ່ອງເພິ່ນຈູດນັ້ນແຫຼະ ໝ່ອງກອງຟອນເພິ່ນນັ້ນແຫຼະ ໝ່ອງເພິ່ນໄຫ້. ມາແລ້ວກໍໄຫ້ຄືກັນ ໄຫ້ ເດັກນ້ອຍໄຫ້ແລ້ວ ໂອ້ຍ ເສຍອົກເສຍໃຈ. ນີ້ ຜູ້ເປັນເສດຖີໄດ້ຍິນນະ ໂອ້ຍ ຜູ້ໃດມາໄຫ້ຢູ່ນີ້ນີ້ ຮະ ມັນຄືຄົນເຈັບຄົນໂຊ ມາໄຫ້ພິລຶກພິໂລແທ້. ໄປຍ່າງໄປເບິ່ງ ຍ່າງໄປແລ້ວໄປເຫັນວ່າ ໜ້າຕາກໍຄືກັນກັບລູກຊາຍເຮົາ ກໍເກີດຄວາມຮັກຄວາມແພງ ເຂົ້າໄປຖາມ ບັກຫຼ້າ ເຈົ້າມາແຕ່ໃສ? ເປັນຫຍັງເຈົ້າຈຶ່ງໄຫ້? ເຈົ້າຢາກໄດ້ອີ່ຫຍັງ? ອີ່ຫຍັງທີ່ພໍ່ຊ່ອຍໄດ້ ພໍ່ຊິຊ່ອຍເບິດ. ນີ້ ນາງໄປຖາມເດັກນ້ອຍ ໝໍນ້ອຍນີ້ມັນກໍເວົ້ານະ ໂອ້ຍ ອີ່ພໍ່ເອີຍ ພໍ່ຕູ້ໃຫຍ່ເອີຍ ວ່າຊີ້ນະ ຂ້ອຍນະມີເບິດທຸກສິ່ງທຸກຢ່າງ ດຽວນີ້ນະຂ້ອຍເຮັດນັ້ນນະ ຂ້ອຍເຮັດລໍ້ ລໍ້ຍູ້ ເຂົາເຈົ້າຮູ້ຈັກລໍ້ບໍ່? ລໍ້ຍູ້ນະ ລໍ້ຍູ້ນະ ແຕ່ວ່າມັນບໍ່ມີຕີນດຽວນີ້ນະ ມັນບໍ່ມີລໍ້ມັນຫັ້ນນະ ເຮືອນມັນເຮັດໝົດແລ້ວ ໝົດແລ້ວ ຍັງເຫຼືອແຕ່ລໍ້ ລໍ້ສອງຕີນນີ້ນະ ຊິໄປຫາຢູ່ໃສ? ໂອ້ຍ ບັກຫຼ້າ ຜູ້ເປັນເສດຖີນະ ລໍ້ສອງຂ້າງມັນຊິຍາກທີ່ສັງ ວ່າ ດຽວພໍ່ຊິຫາໃຫ້. ໝໍນ້ອຍນີ້ກໍເວົ້າອີກເດ້ ພໍ່ຕູ້ໃຫຍ່ ລໍ້ອັນອື່ນຂ້ອຍບໍ່ຢາກໄດ້ ລໍ້ຢາງ ລໍ້ເຫຼັກ ລໍ້ໄມ້ນີ້ຂ້ອຍບໍ່ຢາກໄດ້ ຂ້ອຍຢາກໄດ້ລໍ້ຂ້າງໜຶ່ງເປັນດວງອາທິດ ເຂົາເຈົ້າວ່າ ອີກຂ້າງໜຶ່ງມັນເປັນດວງຈັນ ເຈົ້າເອົາມາໃຫ້ຂ້ອຍໄດ້ບໍ່? ຮະ? ຄືສິງເນາະ ເຈົ້າຊິຄິດວ່າຈັ່ງໃດ? ເອົາ ເສດຖີຊິເອົາມາໃຫ້ໄດ້ບໍ່? ຮະ? ມັນກໍບໍ່ໄດ້ເດ້. ນັ້ນກໍບໍ່ໄດ້ເລີຍເນາະ. ນີ້ເສດຖີກໍເລີຍວ່າ ໂອ້ຍ ໝາກອັນນີ້ມັນປຶກຕາຍແທ້ ອີກແລ້ວເພິ່ນນະ ກໍເລີຍເວົ້າໄປ ໂອ້ຍ ໝາກຫຼ້າ ເຈົ້າຄືມາເປັນບ້າຕາຍແທ້ ດວງອາທິດດວງຈັນ ໃຜຊິໄປດຶງລົງມາໄດ້? ໃຜຊິເອົາມາເຮັດຄິງລໍ້ໄດ້? ເຈົ້າຄືບ້າ ເຈົ້າຄືໂງ່ແທ້ ວ່າຊັ້ນ. ໝໍນ້ອຍກໍຖາມຄືນບາດນີ້ ຖາມຄືນ ເອົ້າ ພໍ່ໃຫຍ່ ເຈົ້າມາໄຫ້ອີ່ຫຍັງຢູ່ໃນນີ້? ລາວກໍຖາມຄືນໝໍນ້ອຍ. ເສດຖີກໍເລົ່າໃຫ້ຟັງວ່າ ໂອ້ຍ ຂ້ອຍມາໄຫ້ຄິດຮອດລູກ ລູກຂ້ອຍຕາຍມາໄດ້ເຫິງເຕີບແລ້ວ. ມີແຕ່ກອງຟອນນີ້ແຫຼະ ຂ້ອຍມາໄຫ້ແຕ່ລະມື້ ແຕ່ງພາເຂົ້າພານ້ຳ ເຮັດເຮືອນເຮັດຊານ ເອົາເປັດເອົາໄກ່ມາລ້ຽງເຕັມຢູ່ນີ້ ຄິດຮອດລູກ ຊັ້ນ. ນີ້ ໝໍນ້ອຍນີ້ກໍເວົ້າຄືນອີກ ເຈົ້ານະ ລະຫວ່າງຂ້ອຍກັບເຈົ້ານີ້ນະ ດວງອາທິດກັບດວງຈັນ ຂ້ອຍຍັງແນມເຫັນຢູ່ເດ້. ແມ່ນບໍ່? ເຮົາແນມເຫັນແມ່ນບໍ່? ດວງຈັນເຮົາກໍແນມເຫັນ ດວງອາທິດເຮົາກໍແນມເຫັນ ແຕ່ວ່າລູກຊາຍເຈົ້ານະ ມັນເຫຼືອແຕ່ຂີ້ເຖົ້າແລ້ວດຽວນີ້ ເຫັນກໍບໍ່ເຫັນ ໄດ້ຍິນກໍບໍ່ໄດ້ຍິນ ຈັບຕ້ອງກໍບໍ່ໄດ້. ລະຫວ່າງຂ້ອຍກັບເຈົ້ານີ້ ໃຜໂງ່ກວ່າກັນ? ນີ້ ຖາມຕູ້ສິງ ໃຜໂງ່ກວ່າກັນ ລະຫວ່າງຕູ້ອັນນີ້ກັບເທວະດານ້ອຍ? ຜູ້ຕູ້ໃຫຍ່ນັ້ນລະ ກໍເລີຍສະເຫຼື້ອເຂົ້າມາ ໂອ້ຍ ລູກຊາຍຂ້ອຍ ຕາຍບໍ່ເຫັນໜ້າ ບໍ່ເຫັນຮູບຮ່າງລະ ເຮົານີ້ໂງ່ອີ່ຫຼີ ມານັ່ງໄຫ້ຢູ່ເປັນປີລະ ເປັນປີເປັນເດືອນລະ ວ່າຊັ້ນ ນີ້ ໂງ່ຕາຍແທ້ຫັ້ນນະ ກໍເລີຍສະເຫຼື້ອກໃຈຫັ້ນນະ ສະເຫຼື້ອກໃຈກໍຖາມບາດນີ້ ເຈົ້າແມ່ນຜູ້ໃດ ມາແຕ່ໃສ? ໝໍນ້ອຍນີ້ກໍເລີຍເຫາະຂຶ້ນໄປສູ່ອາກາດ ສະແດງຕົນເປັນເທວະດາຮູບຮ່າງງາມ ລັດສະໝີມີແສງຮຸ່ງ ຂ້ອຍກໍເປັນລູກຊາຍເຈົ້ານັ້ນແຫຼະ ຂ້ອຍຕາຍແລ້ວຂ້ອຍໄປເກີດໃນສະຫວັນຊັ້ນດາວະດຶງ. ເສດຖີນີ້ກໍບໍ່ເຊື່ອແລ້ວ ໂອ້ຍ ເຈົ້າຈະມາຕົວະຂ້ອຍ ເຈົ້າບໍ່ໄດ້ໄປເຮັດບຸນເຮັດທານອີ່ຫຍັງ ແຕ່ລະມື້ກໍມີແຕ່ຫາໄລ່ເຕະຄົນກັບໝູ ເຜີໆກໍໄປຫາສູບກະທ່ອມສັກນີ້ ບໍ່ເຊື່ອແຫຼະ ເຈົ້າໄປເຮັດອີ່ຫຍັງຄືນັ້ນ ຄືໄດ້ໄປເກີດໃນສະຫວັນ ຄືບໍ່ໄດ້ເຮັດບຸນເຮັດທານອີ່ຫຍັງ? ຂ້ອຍບໍ່ໄດ້ເຮັດບຸນເຮັດທານກໍຈິງ ຂ້ອຍບໍ່ໄດ້ມາໃສ່ບາດຢາດນ້ຳກໍຈິງ ແຕ່ວ່າເວລາຂ້ອຍໃກ້ຊິຕາຍແລ້ວ ໄດ້ເຫັນພະພຸດທະເຈົ້າ ໄດ້ເຫັນພະສົງ ແລ້ວຂ້ອຍໃກ້ຊິຕາຍ ຂ້ອຍພະຍາຍາມຍົກມືຂຶ້ນເວົ້າ ລະນຶກເຖິງພະພຸດ ພະທຳ ພະສົງວ່າ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ. ໃຈຂ້ອຍເຫຼື້ອມໃສໃນພະພຸດ ພະທຳ ຕາຍຂ້ອຍຈຶ່ງໄດ້ມາເກີດໃນສະຫວັນ. ນີ້ເສດຖີຍັງບໍ່ເຊື່ອເດ້ນະ ມັນແມ່ນຢູ່ບໍ່ ສ່ຳນີ້ຊື່ໆ ຊິໄດ້ໄປເກີດໃນສະຫວັນ? ກໍໄປຖາມພະພຸດທະເຈົ້າ ພຸດທະເຈົ້າເພິ່ນແນມເຫັນທາງໃນແລ້ວ ໄປຖາມພະພຸດທະເຈົ້າຢູ່ວັດພະເຊຕະວັນ. ພໍແຕ່ເສດຖີຍ່າງເຂົ້າວັດປຶບນີ້ ຄົນທັງຫຼາຍເຂົາກໍຮູ້ແລ້ວນະ ໂອ້ຍ ເສດຖີຂີ້ຖີ່ເຂົ້າວັດແລ້ວ ສູ ໄປ ໄປ ໄປເບິ່ງເສດຖີວ່າ ເສດຖີຊິເຮັດອີ່ສັງຢູ່ໃນວັດ ຄົນກໍລຸມໄປເຕັມບ້ານເຕັມເມືອງ. ນີ້ ເສດຖີເຂົ້າວັດມື້ນີ້ແປກປະຫຼາດ ຟ້າຊິຜ່າປ່ຽງລົງມາບໍ່ຈັກສູວ່າຊັ້ນ ເໝືອນກັບເຮົາ ກໍໄປບາດນີ້ ກໍໄປເຂົ້າໄປຫາພະພຸດທະເຈົ້າຖາມ ພະພຸດທະເຈົ້າກໍມີຍານແນມເຫັນ ກໍເລີຍຕອບເສດຖີວ່າ ເຈົ້າກໍບໍ່ແມ່ນໄດ້ພໍ້ກັບລູກຊາຍເຈົ້າແລ້ວບໍ ຢູ່ໃນປ່າຊ້າ ເຈົ້າຍັງຊິມາຖາມເຮົາຕະຖາຄົດຢູ່ບໍ? ເສດຖີນີ້ຕົກໃຈວ່າພະພຸດທະເຈົ້າເຫັນເຫດການທັງໝົດ ຈຶ່ງໄດ້ເກີດສັດທາ. ນີ້ກອງບຸນ ອາດຕະມາຢາກເວົ້າໃຫ້ເຮົາຟັງ ກອງບຸນທີ່ເຮັດງ່າຍ ແຕ່ວ່າຄົນມັກເບິ່ງຄັກ. ແມ່ນແຕ່ຈັ່ງຊີ້ແຫຼະ ບໍ່ພຽງແຕ່ໃຫ້ເວົ້າ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ກໍເວົ້າຄ່ອຍໆ ຈັກເພິ່ນໄປຢ້ານອີ່ສັງ ບໍ່ອາຍເດີ ເຮົາເດີ ເວົ້າດັງໆໂລດ ບໍ່ອາຍພວກພໍ່ພວກແມ່ເຮົາເດີ ອັນຈຸໄປໃຫ້ແຕ່ຕູ້ຈານ ພໍ່ໃຫຍ່ສິລະວັດເຮົາໄດ້ບຸນຜູ້ດຽວເດີ ເວົ້າໂລດ ອອກສຽງໂລດ ໃຫ້ມັນເປັນບຸນດີໆ ນີ້ ອັນນີ້ຝາກໄວ້ ອັນນີ້ກອງບຸນແປດກອງ ທີ່ເຮົາເຮັດໄດ້ເບິດ ຈະຂຶ້ນສະຫວັນໄດ້ງ່າຍໆ. ກອງບຸນມັນມີຫຼາຍແບບເດ້ ກອງບຸນແປດກອງ ກອງບຸນສາມກອງ ກອງບຸນສີ່ກອງ ເຮົາຈະປະພຶດປະຕິບັດຕົວໃດ? ນີ້ ຢ່າງກອງບຸນສີ່ກອງກໍຄືກັນ ຜູ້ໃດມີສັດທາໝັ້ນຄົງຕໍ່ພະລັດຕະນະໄຕ ຜູ້ໃດມີສິນ ຜູ້ໃດມີຈາຄະ ຜູ້ໃດມີປັນຍາ ກໍຊື່ວ່າເປັນຜູ້ມີກອງບຸນໃຫຍ່ຄືກັນ. ແຕ່ມື້ນີ້ນີ້ເຮົາມາເຮັດ ນີ້ກໍເປັນກອງບຸນຫັ້ນນະ ນີ້ເດີ ໃຫ້ມັນເປັນບຸນເປັນກຸສົນອຸທິດ ຫາປິຍະຊົນ ຄົນທີ່ເຮົາຮັກເຮົາແພງ ບໍ່ແມ່ນແຕ່ແມ່ແກ້ວ ຍາດຕິພີ່ນ້ອງເຮົາຄືກັນ ເວລາຢາກນຳໝາຍທານ ມັນຈະຮອດຈະເຖິງ. ອັນນີ້ຝາກເປັນຂໍ້ຄິດເດີ ບໍ່ຫາເທດຫາຫຍັງໃຫ້ເຮົາຟັງ ແຕ່ເວົ້າເປັນຂໍ້ຄິດ ໂຕໃດເປັນບຸນ ໂຕໃດເປັນກຸສົນ. ບຸນຄືຄວາມອີ່ມໃຈ ສຸກໃຈເມື່ອເຮົາໄດ້ເຮັດດີ. ກຸສົນຄືຄວາມສະຫຼຽວສະຫຼາດໃນການສ້າງຄວາມດີເດີ. ອັນນີ້ບອກໃຫ້ເຮົາຟັງ. ເອົາລະເນາະ ທ້າຍທີ່ສຸດອາດຕະມາພາບກ່າວສິ່ງລະອັນກໍລະນ້ອຍ ກໍສົມຄວນແກ່ເວລາ. ໃນທ້າຍທີ່ສຸດນີ້ກໍຂໍອ້າງຄຸນພະສີລັດຕະນະໄຕ ຄຸນສິນຄຸນທຳບຸນກຸສົນທັງຫຼາຍ ທີ່ສັດທາຍາດໂຍມ ຄູບາອາຈານ ຍາທ່ານຈົວເນນ ໄດ້ເຮັດໄດ້ກະທຳມາແຕ່ອະດີດຕະຊາດ ຈົນເຖິງປັດຈຸບັນນະຊາດ ກໍຂໍໃຫ້ລວມກັນເປັນເດຊະ ເປັນຕະບະມາປົກປ້ອງຄຸ້ມຄອງສັດທາຍາດໂຍມ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ແລະກໍດ້ວຍບຸນກຸສົນທີ່ເຮົາໄດ້ເຮັດໄດ້ກະທຳມາແລ້ວນີ້ ກໍຂໍໃຫ້ຮອດຂໍໃຫ້ເຖິງ ດວງຈິດວິນຍານຂອງແມ່ແກ້ວເຮົາ ຫາກເພິ່ນຕົກທຸກກໍຂໍໃຫ້ພົ້ນຈາກທຸກ ຫາກມີສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປຕະຫຼອດກາລະນານເທີ້ນ.